ໃສ່ໝາກແຕງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າໄຮ່ຄືເກົ່າແຫຼະ ຕາມເດີມຕາມເຄີຍເນາະ, ເພາະວ່າເຮົາເປັນອາຊີບຊາວໄຮ່ຊາວສວນ, ແຕ່ລະມື້ກໍຕ້ອງໄດ້ເຂົ້າໄຮ່ເນາະພີ່ນ້ອງເນາະ. ມື້ນີ້ເຮົາກະມາສອງຄົນ, ນ້ອງແພງນ້ອງພອຍກະຍັງຢູ່ບ້ານ. ຖ້າວ່າເຮົາໄປນອນນີ້ ເຮົາຊິເອົານ້ອງແພງນ້ອງພອຍມານຳ, ແຕ່ວ່າເຮົາກັບເມຍກະບໍ່ໄດ້ນອນ, ແຕ່ເຮົາຊິເຂົ້າໄປເສຍຫຍ້າ. ແຕ່ລະມື້ນີ້ແມ່ນເຮົາເສຍແຕ່ເຊົ້າຮອດແລງ ແລ້ວກະກັບບ້ານເນາະ. ຖ້າວ່າເຮົານອນນີ້ເອົາມານ້ອງແພງນ້ອງພອຍ, ແຕ່ວ່າເບິ່ງສະພາບກ່ອນເນາະ, ຖ້າວ່າມັນຍັງວ່າງຫຍັງກະ ເຮົາກະຊິພາອີກນ້ອງແພງນ້ອງພອຍມານອນໄຮ່ຕໍ່, ເພາະວ່າຫຍ້າໄຮ່ຂອງເຮົານີ້ຍັງຫຼາຍຢູ່ ຍັງບໍ່ທັນເບິດນະ, ເຮົາກໍຕ້ອງໄດ້ເຂົ້າມາເສຍມານອນເນາະ. ເອົ້າ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ເມຍກະຍ່າງໄປກ່ອນແລ້ວເນາະ. ອັນນີ້ແຫຼະພີ່ນ້ອງ ຫຍ້າໄຮ່ຂອງເຮົາ, ຖ້າວ່າມັນບໍ່ຮົກກະມັນບໍ່ຫຼາຍແຫຼະນີ້, ເພາະວ່ານີ້ກະເຮົາເສຍທາງເທິງພຸ້ນເນາະ, ທາງເທິງພຸ້ນເຮົາກະເສຍໄປແລ້ວເນາະ, ເຫຼືອໃນນີ້ ທາງຂ້າງທີ່ມັນເຫວໆນີ້ ບ່ອນນີ້ເນາະ. ແຕ່ວ່າມັນຮົກນີ້ ມື້ໜຶ່ງນີ້ກະໄດ້ໜ້ອຍໜຶ່ງ ມື້ໜຶ່ງໄດ້ໜ້ອຍໜຶ່ງນີ້. ເຮົາເສຍບໍ່ໄດ້ຫຼາຍນາທີ ມັນຮົກແຮງເນາະ. ຖ້າວ່າມັນບໍ່ຮົກກະມັນບໍ່ຫຼາຍດອກຮະ. ເອົ້າ ເຮົາກະຊິຂຶ້ນໄປເສຍເລີຍ, ເພາະວ່າຕອນນີ້ນີ້ ຄະແນນີ້ ໝອກເມກມັນບັງຕາເວັນແດດ ກໍເລີຍບໍ່ຖືກສ່ອງພີ່ນ້ອງເນາະ. ຖ້າວ່າຮອດແດດຈັກໜ້ອຍນີ້ ເສຍຫຍ້າບໍ່ໄຫວພີ່ນ້ອງ ຮ້ອນແຮງ. ພໍດີຈອດກັນເລີຍ ມາເສຍແຕ່ລຸ່ມ ຮອດຢູ່ເທິງນີ້ ພໍດີຈອດກັນກະຮອດທ່ຽງແລ້ວເນາະ. ເຄ ຊິພັກທ່ຽງເລີຍບາດນີ້. ໂອ້ ເຮົາເສຍແຕ່ລຸ່ມ ມັນບໍ່ໄດ້ຫຼາຍນາທີ ເພາະວ່າມັນຮົກແຮງ ພີ່ນ້ອງເບິ່ງ ຫຍ້າມັນຮົກແຮງ ເສຍມື້ລະໜ້ອຍ ມື້ລະໜ້ອຍແຫຼະ ແຕ່ເຊົ້າພຸ້ນ ແຕ່ລຸ່ມຮອດນີ້ແຫຼະ ຮອດເຮົາຢືນນີ້ແຫຼະ. ເອົາ ຍ່າງເມືອບາດນີ້ ພັກທ່ຽງ. ເມຍໄປເກັບຜັກກາດເນາະ ຊິແກງຜັກກາດຈັກໜ້ອຍ. ບາດໄປທີ່ໄງກໍເລີຍໄກ. ຕອນນີ້ກໍລຽບຮ້ອຍ ເຮົາລ້າງພືດຜັກ. ເຮົາຊິແກງເອົາຜັກກາດຍອດໝາກອຶນີ້ ແລ້ວກໍຊິທອດໄຂ່ສອງໜ່ວຍ. ອັນນີ້ແມ່ນໜັງເຍືອງພີ່ນ້ອງ ບໍ່ແມ່ນໜັງງົວ ໜັງເຍືອງ. ຊິເຄາະໄຂ່ມາປະສົມ. ເຮົາຊິຂູດໝາກແຕງມາຜັດໃສ່ກັບໄຂ່. ໜ້າຈະໄດ້ແລ້ວສ່ຳນີ້ເນາະ. ເອົາໝາກແຕງມາຜັດນຳ. ໃສ່ໝາກແຕງພີ່ນ້ອງນີ້. ໃສ່ຜົງນົວ. ໃສ່ເກືອ ແລ້ວກະໃສ່ພິກ ກະທຽມ ຫອມແດງ ເຮົາຊອຍເນາະ. ນີ້ເຮົາຈະປະສົມເລີຍ. ຕອນນີ້ກະສຸກຮຽບຮ້ອຍແລ້ວ ແກງຜັກສົດພີ່ນ້ອງເນາະ ບໍ່ໄດ້ໃສ່ຫຍັງ. ຮຽບຮ້ອຍ ແກງຜັກສົດພີ່ນ້ອງ. ວັນນີ້ເຮົາຊິເລີ່ມຜັດເລີຍ ເລີ່ມທອດເລີຍໄຂ່ຂອງເຮົາ. ຕັກແຈ່ວ ໄດ້ແລ້ວພີ່ນ້ອງເນາະ ທອດໄຂ່ຂອງເຮົາ. ນີ້ເມຍຈະເຜົາໜັງ ຈີ່ໜັງອີກເນາະ. ຮຽບຮ້ອຍ ຜັດໄຂ່ໄກ່ໃສ່ໝາກແຕງ. ຝັງລົງໃສ່ຂີ້ເຖົ້າເລີຍເນາະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ທອດໄຂ່ໃສ່ໝາກແຕງເນາະ ແລ້ວກະແກງຜັກກາດ ຍອດບັກອຶເນາະ ແລ້ວກະມີແຈ່ວ ແລ້ວກະຈີ່ໜັງ ຫັ່ນໝາກແຕງ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ມາ ມາ. ທຸກຄົນມາກິນເຂົ້າທ່ຽງນຳກັນ. ເອົາ ມາ ມາ ທຸກຄົນມາກິນເຂົ້າທ່ຽງນຳກັນ. ມື້ນີ້ກະຫາມຫຼາຍເມນູພີ່ນ້ອງ ມີທອດໄຂ່ ແກງ ແລ້ວກະຈີ່ໜັງ. ແມ່ຕ່າງໆ ຕຳຜັກກາດ.